ຕອນນີ້ກໍຄືບໍ່ໄດ້ຫຼິ້ນແລ້ວເນາະ. ຄືນນີ້ກໍຈະໄປຫຼິ້ນບໍ່? ບໍ່ໄດ້ໄປ. ຫຼິ້ນບໍ່ໄດ້ ມີແຕ່ຟັງເພງໄດ້. ອໍ ເວລາຫຼິ້ນເຮົາເຊັດມັນສະຫຼັບໄປສະຫຼັບມາເນາະ ມັນກົດເອງມັນເນາະ. ຜູ້ດຽວຊາວວຽນບໍ່ກິນນີ້ນະ. ຜູ້ດຽວລາວເລີຍ ບໍ່ໄດ້ເອີ້ນຂ້ອຍເລີຍ. ໂອ້ ບໍ່ແບ່ງກັນເລີຍ. ລະວ່າ ກິນຫຼາຍອີ່ຫຼີຊາວວຽນເນາະ. ຈະວ່າຫຍັງຊາວວຽນ? ຫອມ ຫອມ. ໂອ້ ບໍ່ແມ່ນຫອມມາແຕ່ອ້າຍເພິ່ນບໍ່? ນ້ຳຫອມອ້າຍບໍ່? ເອີ ຂະໜົມຫຍັງຫັ້ນນະ? ເສື້ອມາແຕ່ຝັ່ງໄທບໍ່? ງາມ. ຈັກພັນນັ້ນນະ? ຮອດບໍ່ພັນ? ບໍ່ຮອດ. ບໍ່ຮອດ. ຫຼັກຮ້ອຍ. ພໍດີໃຊ້ເງິນໄປໃຫ້ຜູ້ສາວໂລດ. ອີພໍ່ໄດ້ໄປໃສພໍ່? ເອົ້າ ອາບນ້ຳແລ້ວ. ອໍ ອີພໍ່ຈະອາບນ້ຳ. ອໍ ອີແມ່ກໍກິນນຳຫຼັງບໍ່? ເອົາ ຊາວວຽນ ເອົາ ເອີ້ນ FC ຫຼາຍໆຄົນເດີ ກິນເຂົ້ານຳກັນ. ເອີ ແລ້ວແມ່ ມາເດີ ມາກິນເຂົ້າເດີ. ອາຫານຫຍັງ? ກຸ້ງ. ກຸ້ງ ພາສາບ້ານເຮົາເດ້? ອາຊວມ. ແລ້ວກໍອາຫານຫຍັງແດ່? ຕາໝ່າຍ. ຕາໝ່າຍ ຄືຫວາຍ. ມີຫຍັງອີກ? ໄກ່. ໄກ່ ຄືນຖ້ວຍເນາະ. ໂອ້ ມາເດີທຸກຄົນ. ອາຫານຫຼາກຫຼາຍເລີຍເນາະ. ເອີ ອາຫານຫຼາກຫຼາຍເລີຍ. ເອົ້າ ນີ້ມີອາຫານແຊບໆເລີຍ ອ້າຍເພິ່ນເອົາມາຈາກປະເທດໄທທຸກຄົນເລີຍ. ມາ ຈວດໆ. ເຂົ້ານີ້ຈະເອົາມາແຕ່ໃສ? ເຂົ້າໄຮ່. ເຂົ້າໄຮ່ ເຂົ້າໄຮ່ບໍ່? ໂອ້ ເຂົ້າໄມ້ເລີຍ. ໂອ້ ເຂົ້າໄມ້. ເອົາ ມາທຸກຄົນເລີຍ. ເຄີຍກິນບໍ່ອ້າຍ? ເຂົ້າໄມ້ ເຂົ້າໄຮ່ ເຄີຍເນາະ. ມັນຫອມເດ້ ເຂົ້າໄມ້. ເຂົ້າໃໝ່ໆນີ້ມັນຫອມແຊບ ມັນໆ ທຸກຄົນ. ເອົາ ຮອດຢູ່ແລ້ວ. ຈ້າ ຈ້າ. ຄັນບໍ່ຮອດກໍປ້ອນລະໂລດ. ກິນໄດ້ຢູ່ບໍ່? ຮະ? ກິນໄດ້ຢູ່. ໜ້າຈະແດງ. ໂອ້ ຄັ້ງແລກເລີຍເດີ. ເອີ ອັນລະວຽນ ມັນຫວານ. ເອີ ມາເຕະຕິວກ່ອນ. ບາຍບ້ານເຮົາເລີຍ. ມາ ທຸກຄົນ ກິນຫວາຍກ່ອນ. ກຸ້ງບໍ່ກິນ ບໍ່ກິນກໍໄດ້ ກິນຫວາຍກ່ອນ. ໂອ້ໂຫ ບັກໃຫຍ່ເລີຍທຸກຄົນ. ກິນຄັ້ງແລກກັບບ່າວບຸນຕາ. ຖ້າຄັນວ່າໂຕນ້ອຍໆ ບຸນຕານີ້ກິນໝົດເລີຍ ບໍ່ບອກກໍໄດ້. ກິນໝົດເລີຍ ມັນແຊບເດ້ ເສຍດາຍ. ບໍ່ແບ່ງ. ແບ່ງເຈົ້າເນາະ ຕຽວ ມາທາງນັ້ນ. ເອົ້າ ກິນມາດຽວສະໝັກອີກ. ເອົາມາແມ່ ພໍ່ເຖົ້າ ກິນນຳກັນ ມາເດີ. ເຮົາກິນ. ແຊບຢູ່ບໍ່? ແຊບເລີຍ ທຸກຄົນເລີຍ. ຄັ້ງແລກເລີຍທີ່ໄດ້ກິນກຸ້ງ. ມາບວງຊະ. ມາຕາມຜູ້ຊາຍເຈົ້າ ຕົວໜຶ່ງ. ບາດໃດຈ້າ ບາດໃດຈ້າ 600,000 ບາດ. ເປັນເປັດໃຫ້ງຽບເລີຍຈ້າ. ແກັບເຮົາ ຈ້າເຕະຄັນ ຄັນເຮົາເຈາະກັບເພື່ອນ ຄັນເຮົາເຕະຕະເຈາະດອກ ຈະບໍ່ອັນນັ້ນ. ລອງເດີ ລອງຫາ. ເມື່ອນັ້ນ ນກເຈົ້າຕົກແລ້ວ ນກເຈົ້າຕົກ ແລ້ວກໍເພື່ອນ ແລ້ວກໍຢູ່ ແລ້ວກໍໄປບາຍກໍໄດ້ ຫຼັງຈາກໄປເລີຍ. ແຕ່ໄປມານານ ມານານ ລະອີກທາງນອກອັນນີ້ ມາທີ່ເລົ່າອັນແຕ່ ຫົວໜ້າວ່າ ເນື້ອມັນຄັກຢູ່ທຸກຄົນເດີ. ນຸ່ມໆເນາະ. ໂອ້ ເຕັມແອມ ເຕັມແອມເບິດຮະ. ວັນນັ້ນຈະຂຶ້ນຕາ ວັນນັ້ນສາວວຽງ ໄມ້ຈິ້ມແຂ້ວທຸກຄົນ. ເອົາ ໄປຢ້ຽມໄປຢາມເຈົ້າເດ້ ເຈົ້າໄດ້ເບຍຫຼາຍລະ. ອັນຈິ້ມແຂ້ວຂອງໄທນີ້ ອ້າຍເພິ່ນຊື້ມານີ້ ມາງ່າຍເລີຍ ຜູ້ລະ 400,000. ໄປກັບໄອ້ພໍ່ບໍ່? ນອນຈັກຄືນກໍໄດ້ 400,000. ສີ່ມື້ ສີ່ມື້ ສາມມື້ກັບເມືອ ຕົກມື້ລະແສນ. ສີ່ມື້ ໄດ້ຜູ້ລະ 400,000 ນ້ຳມັນບໍ່ໄຫຼ. ໂອ້ ລົງທຶນເນາະ ຍ່າງເອົາເນາະ. ມີທາກຫຼາຍບໍ່? ທາກບໍ່? ຍຸງນີ້ຫຼາຍບໍ່ແຖວນັ້ນ? ບໍ່ຫຼາຍເນາະ ມັນເປັນປ່າເປັນດົງ. ແຕ່ກີ້ບ່າວບຸນຕາເຄີຍຂຶ້ນພູ ທາກເຕັມເລີຍ ມີແຕ່ເລືອດເຮົາ. ໂອ້ ປີນີ້ບໍ່ມີເນາະ. ໂອ້ ປົກກະຕິຈະມີທາກຫຼາຍນະ. ໝູ່ບ້ານຊາວວຽນນີ້ ໂອ້ຍ ທາກໂຄດຫຼາຍເລີຍ ອັນຕະລາຍເຮົາ ເຂົ້າປ່າເຂົ້າດົງເຂດນີ້ທຸກຄົນເລີຍ. ຊາວວຽນໄປບັດບໍ່ມີເນາະ. ຂໍໃຫ້ແມ່ລະມຸລາ. ສ່ວນຫຼາຍກະລ້າງຖ້ວຍບໍ່ໄດ້ໃຊ້ສະໄລເນາະ ໃຊ້ແຕ່ລ້າງທຳມະດາ. ອໍ ເກືອບເປັນເດືອນແລ້ວເນາະ ບໍ່ມີໂທລະສັບຫຼິ້ນ. ແຕ່ເຈົ້າມາແຕ່ພູນັ້ນບໍ່? ບໍ່ແມ່ນເຈົ້າມີຜູ້ບ່າວຢູ່ພູເລີຍບໍ່? ຄົນບັງບົດແຖວນັ້ນ ເຈົ້າບໍ່ຢາກຫຼິ້ນໂທລະສັບເລີຍ. ຜູ້ບ່າວກໍມີເນາະ. ບັງບົດມີບໍ່ ແຖວນັ້ນ ແຖວບ້ານນ້ອງໄປນະ? ຜູ້ບ່າວທາງຕຸ້ມລານເດ້ ເຂົາເຈົ້າໄປຫາ ເຈີບໍ່? ຜີບັງບົດ ກັງກອຍເນາະ ຜີກັງກອຍ ມີໃນເທົ່ານັ້ນແຫຼະ. ມີແຕ່ບໍ່ແພງ ຮອຍມັນເດ້ ສ່ຳນີ້ໄດ້ຍາວເດ້. ບ່າວບຸນຕາໄປຕອນນັ້ນໄດ້ພໍ້ຮອຍໂຕຍາວໆ. ມີອີກ ມີ ອັນຕະລາຍ. ຕີນດຽວເນາະ. ຕີນດຽວ ຮອຍນີ້ນະ ວາຍນີ້ມັນ ອັນນີ້ເລີຍເດ້ ມັນຫຍັງເພິ່ນ ນ້ຳ ຈີກເລີຍເດ້ ມັນຈີກກິນເລີຍເດ້. ວາຍ ໄດ້ຈົບນະ ໄປຫາຈອບເລີຍກໍໄປນັ່ງຊັບໆຕະໄມແລ້ວມາປະໄລໂບຣນີ້ ເສຍໄມ້ມາອາຍົວຕະໄມ ແກລັກ ລູກເອີຍ ເກີຈັງຕັດຕໍ່ໃຫ້ແກລັກເຕັມໄປ ລຽວອັນນີ້ ເຄສ ເຄສໂທລະສັບ ອາຍົວ ເຄສໂທລະສັບ ເອີ້ນເສື້ອໂທລະສັບ. ເຮົາລືມຖາມຜູ້ບ່າວທາງໃດກໍ ຮະ ຜູ້ບ່າວທາງໃດຈັດງານວັນເກີດໃຫ້ເພິ່ນ? ອໍ ອັນນັ້ນທາງອັງກິດ. ຕອນນີ້ກໍຄືບໍ່ໄດ້ຫຼິ້ນແລ້ວເນາະ. ຄືນນີ້ກໍຈະໄປຫຼິ້ນບໍ່? ບໍ່ໄດ້ໄປ. ຫຼິ້ນບໍ່ໄດ້ ມີແຕ່ຟັງເພງໄດ້. ອໍ ເວລາຫຼິ້ນເຮົາເຊັດມັນສະຫຼັບໄປສະຫຼັບມາເນາະ ມັນກົດເອງມັນເນາະ. ຜູ້ດຽວຊາວວຽນບໍ່ກິນນະ. ຜູ້ດຽວລາວ ບໍ່ໄດ້ເອີ້ນຂ້ອຍເລີຍ ກິນ ບໍ່ແບ່ງກັນເລີຍ. ລະວ່າ ກິນຫຼາຍອີ່ຫຼີຊາວວຽນເນາະ. ຈະວ່າຫຍັງຊາວວຽນ? ຫອມ ຫອມ. ໂອ້ ບໍ່ແມ່ນຫອມມາແຕ່ອ້າຍເພິ່ນບໍ່? ນ້ຳຫອມອ້າຍບໍ່? ຂະໜົມຫຍັງອັນນັ້ນນະ? ໂອ້ ເປັນຕາແຊບເນາະ. ສະຕໍເບີຣີ ກິນເບິດມື້ບັດນີ້. ຮະ ເວົ້າບໍ່ອອກແລ້ວ ກິນຂະໜົມຕະຫຼອດ. ພູໂດ ສະຕໍເບີຣີ ນີ້ເຫັນບໍ່? ບ່າວບົງວ່າພູໂດ ເຈົ້າສະຕໍເບີຣີ. ພໍດີບໍ່? ນີ້ພໍ່ເພິ່ນກໍລອງ ຈະໄດ້ງາມບໍ່ພໍ່? ງາມ ໄດ້ເສື້ອໃໝ່ເນາະບັດນີ້ເນາະ. ຈະນຸ່ງ ໃກ້ຊິຮອດໜ້າໜາວ. ເສື້ອມາແຕ່ຝັ່ງໄທບໍ່? ມັນງາມ. ຈັກພັນນັ້ນນະ? ຮອດບໍ່ພັນ? ບໍ່ຮອດ ບໍ່ຮອດ. ຫຼັກຮ້ອຍ. ພໍດີໃຊ້ເງິນໄປໃຫ້ຜູ້ສາວໂລດ. ກໍເຫັນລະທາ ກິນໂລດຂະໜົມ. ໂອ້ ອັນນີ້ກໍຂະໜົມໄຂ່ເນາະ ຂະໜົມໄຂ່ມັນຫຼາຍ. ອັນນີ້ນະຂະໜົມຫຍັງນີ້? ອີ່ມແລ້ວບໍ່ ຈະກິນເຂົ້າກິນນີ້? ບໍ່ໄດ້ອາຍເພິ່ນບໍ່? ອໍ ຢ້ານວ່າເຂີນອາຍເພິ່ນ. ເປັນຈັ່ງໃດອ້າຍ ເຂົ້າໄຮ່ກັບເຂົ້າເຈົ້າ ເປັນຈັ່ງໃດລົດຊາດ? ແຊບຄືກັນ ແຊບຄືກັນເນາະ ແມ່ນເນາະ. ເຄີຍກິນຢູ່ບໍ່? ເຄີຍ ເຄີຍກິນຢູ່ ກໍເຄີຍກິນມານີ້ລະ. ແມ່ນ ໂອ້ ອັນນີ້ເຂົ້າໃໝ່ເລີຍມື້ນີ້ໄດ໋ ມັນບໍ່ມີເດ້. ສາວຫວຽດຫາກະຫຸດໃໝ່ໆໂລດ. ຍັງຈັກມື້ຊິລົງຫຸດເຂົ້າໄຮ່ສາວຫວຽດ? ບໍ່ຮູ້ ຖ້າມັນແດດກໍໄປ ເພາະວ່າເຂົ້າຢູ່ພູມັນໝົດແລ້ວເນາະ ຍັງເຂົ້າທີ່ເຮົາໄປເອົາໝາກແຕງມື້ນັ້ນ. ອໍ ໄດ້ຈັກເປົາທັງໝົດນະ ຈະໄດ້ ແປດເປົາ ແປດກະສອບ. ໂອ້ ຈະເວົ້າແປດເປົາບໍ່ຖືກແລ້ວ ແປດກະສອບ ແປດກະສອບ ສະແດງວ່າບໍ່ໄດ້ຫຼາຍເນາະ. ໄຮ່ຢູ່ນີ້ເຈົ້າຊິກະວ່າໄດ້ຈັກສອບ? ບໍ່ຮູ້. ໄຮ່ໂຕໃດງາມ? ໄຮ່ໂຕເຮົາແຕງເນາະ ຂີ້ຫຼ້າຍ ຂີ້ຫຼ້າຍ ຢູ່ພຸ້ນງາມ. ເປັນຫຍັງຂີ້ຫຼ້າຍ? ບໍ່ແມ່ນບໍ່ບຸນຕາເສຍຫຍ້າມັນໝົດ ບຸນຕາເສຍໝົດເຂົ້າໄຮ່ເຈົ້າບໍ່? ໝາກແຕງງາມເນາະ ໝາກແຕງມື້ນັ້ນເນາະ ຫຼາຍໆ ໝາກແຕງໄຮ່ເຈົ້າ. ໝາກແຕງຍັງບໍ່ ຄືບໍ່ໃຫ້ອ້າຍເພິ່ນກິນ? ໝົດແລ້ວ ຍັງ. ເປັນອີ່ຫຍັງບໍ່? ຈັກຫຍັງເຮົາບໍ່ຮູ້ຈັກ. ຢ້ານແກ້ວ ເອີຍ ເກລກະແນງດຸນນີ້. ກິນຂະໜົມຫຼາຍເນາະ. ແຂ້ວຫຼົ່ນ ໂດນນ້ອງບໍ່ໄດ້ກິນ ກໍເລີຍມື້ນີ້ກິນ. ເຮົານັບເບິ່ງ ສາວຫວຽດກິນຂະໜົມມື້ນີ້ປະມານ ຈັກຖົງ? 18. ວ້າຍ ຂະໜໍກໍເລີຍ ໃຊ່ຂະໜໍ ມີຂະໜໍບໍ່? ແຕງໄຮ່ທຸກຄົນ ເດືອນ 10 ແລ້ວ ແມ່ນ ຮອດເດືອນ 12 ຈັ່ງໃດມັນກະຊິນຸ່ມອີກ. ກິນບໍ່ແຊບ ກິນບໍ່ແຊບເນາະ ເຮັດຄືຢ່າງນີ້. ບໍ່ຮູ້ວ່າເຂົາເອົາໄວ້ແບບໃດ. ແຕງໄຮ່ຂະໜໍບໍ່ນະ? ບໍ່ແມ່ນ ບໍ່ແມ່ນ. ອັນນີ້ແປ້ງວ່າເອົາມັດ ແປ້ງພູ ແປ້ງສຳລັບເຂົາເມື່ອກີ້ ຄົວ. ໂອ້ຍ ສາວຫວຽດນຶກບໍ່ໄດ້ເລີຍ ແປ້ງພູກັບຂະໜໍ. ແປ້ງ ຄິດວ່າຂະໜໍ ຄິດວ່າຂະໜໍ. ໂອ້ ເຫັນບໍ່? ແປ້ງ ສາວຫວຽດກໍບໍ່ຮູ້ຄືກັນ ສາວຫວຽດເຈົ້າຮູ້ບໍ່ເຈົ້າ? ບໍ່ຮູ້. ເຈົ້າບໍ່ຮູ້ຄືກັນ. ອັນນີ້ພໍ່ເຈົ້າບໍ່ໄດ້ຖາມແຫຼະ ກ່ອນນີ້ເຈົ້າກໍໃສ່ໂລດແຫຼະ. ເບິ່ງ ມາອີກຈັກໜ້ອຍ ມັນຍັງອີກມານະ ນ້ຳປາອີກ. ຕາມເລີຍບັດນີ້. ບໍ່ເຫັນບໍ່ ແມ່ນເຈົ້າເອົາໄວ້ແລ້ວບໍ່? ແມ່ນ ມາຊອງເລີຍ ມາຊອງເລີຍ. ອັນນີ້ກໍໄດ້ ອັນນັ້ນກໍແມ່ນ. ເອີ ແມ່ນເບິດ. ລົດດີ ຄົວຊີ້ນເນາະ ແຊບເນາະ ຄົວຊີ້ນ. ສັ່ງເປັນກ່ອງ ນີ້ເປັນ ໝາກແຕງໄຮ່ທຸກຄົນ ຍັງຫຼາຍບໍ່ສາວຫວຽດ ຢູ່ໄຮ່ເຈົ້ານະ? ຍັງຫຼາຍ. ກໍຄືເອົາໄວ້ແບບນີ້ ແລ້ວກະໃນມັນກະຊິເອົາໄວ້ເນາະ ຊິເອົາໄວ້ໄປປູກປີໜ້າທຸກຄົນ ໃນໝາກແຕງນີ້. ໃສ່ແກງໜໍ່ໄມ້ກໍໄດ້ຫວາຍ ໄດ້ເນາະ. ໄດ້ຊິປ່ຽນຊື່ເລີຍ ບໍ່ໄດ້ປ່ຽນກໍໄດ້ ເອົາລະຫັດອັນນັ້ນກໍໃສ່ໜ່ວຍໃໝ່ກໍໄດ້. ເອົາແມ່ ເອົາແມ່ສາວຫວຽດ. ອັນນີ້ເອີ້ນວ່າຂະໜໍ ລົດດີ ລົດດີ ຂະໜໍຄືຂະໜໍເນາະ. ຂະໜໍ. ຄືດຽວເທົ່ານັ້ນ. ອັນນີ້ລົດດີ. ມາເອົາໄກອັນໜຶ່ງເດີ. ມີຫຍັງໃຫຍ່? ອໍ ຜັກກາດເນາະ ຜັກກາດ ຜັກກາດສົ້ມ. ກໍເຮັດສົ້ມບໍ່ນີ້ເນາະ? ແມ່ນ ສົ້ມ ເຂົ້າດອງ. ຫຶ? ເຂົ້າດອງ ເຂົ້າດອງໄວ້ເນາະ. ໃສ່ກັບໝູທຸກຄົນ. ໂອ້ ອັນນີ້ບາຍ ອັນນີ້ບໍ່ເຈົ້າຫານະ? ອໍ ຈອງ. ອັນນີ້ເອົາມາໃໝ່ຫຼືວະ? ໂຕເກົ່າເດ້ ສາວວຽນ ໂຕເກົ່ານີ້ນະ ຈະບໍ່ໄດ້ໃສ່ເລີຍ. ປາ ຫຶ? ນ້ຳຕານຫຼາຍໂພດ. ບໍ່ຫຼາຍ ຫຼາຍ ອ້າຍໃສ່ນ້ຳຕານຫຼາຍ ເຈົ້າກິນບໍ່ໄດ້ບໍ່? ບໍ່ຫວານ. ເຈົ້າມັກຫວານ. ບໍ່ຫວານ. ແລ້ວວ່າບໍ່ຫວານໃດ໋. ບໍ່ຫວານ ບໍ່ຫວານ. ແບບສູດອ້າຍເພິ່ນເຄີຍເຮັດກິນ ສູດອາຫານໄທ. ໂອ້ ໜໍ່ໄມ້ນີ້ເຈົ້າບໍ່ໄດ້ກິນບໍ່ ສາວວຽນ? ຫຶ? ແຕ່ມື້ຄືນນີ້ ແຕ່ມື້ຄືນນີ້. ອໍ ເລີຍໜໍ່ໄມ້ເນາະ. ຊິຍ້ອນຫຍັງ ເຮັດຢູ່ພຸ້ນ ຈະຍ້ອນຖິ້ມມື້ກີ້ນີ້. ຂ້ອຍຍ້ອນ. ໂອ້ ເຈົ້າເຊື່ອງພຸ້ນ. ເບິ່ງລາວເຊື່ອງມັນອູ້ນັ້ນເດ້ ພຸ້ນເລີຍ. ໂອ້ ຈະມາເບິ່ງຍັງບໍ່ເຊື່ອຂ້ອຍ ຈະມາເປີດເບິ່ງ. ນັ້ນບໍ່? ອ້າຍບໍ່ເຊື່ອສາຍຕານະ. ໂອ້ ທຸກຄົນເດ້ ພີ່ນ້ອງເອີຍ ສາວວຽນວ່າ ເຮັດກິນໃສ່ກັບ ອັນນັ້ນນ້ຳຕານຫຼາຍ ແລ້ວກະຊີ້ນໝູ ຜັກສົ້ມ ແລ້ວກະໃສ່ແບບນ້ຳຕານ ເຮົາກະບໍ່ເຄີຍກິນເລີຍທຸກຄົນເດ້ ຄັ້ງແລກ ເພາະວ່າອ້າຍເພິ່ນກະຊິຈັດໃຫ້ສາວວຽນກິນລອງເບິ່ງ. ຄັນເຈົ້າຊິເອີ້ນນີ້ຜັກຫຍັງນີ້? ຜັກກາດ ຜັກກາດ ຜັກກາດສົ້ມ ຜັກກາດສົ້ມ. ຜັກສົ້ມ ຜັກກາດ ຜັກກາດດອງ. ອໍ ກິນອັນນັ້ນເລີຍ. ເຈົ້າອີງອັນນີ້ບໍ່ໄດ້ເປື້ອນບໍ່ ເສື້ອເຈົ້າບໍ່? ມັນສີດຳ. ອໍ ມັນສີດຳເນາະ ແຕ່ໂຕເຈົ້າມັນຂາວເປື້ອນເດ້. ຄືບ່າວບຸນຕາໂຕດຳນີ້ບໍ່ໄດ້ເປື້ອນເລີຍ. ເບິ່ງອ້າຍເພິ່ນນີ້ເມື່ອຍຫຼາຍ. ໂຕບໍ່ໄດ້ດຳ ແຕ່ໃຈດຳ. ໃຜດຳ ບ່າວບຸນຕາບໍ່? ອໍ ໃຈດຳ. ຜູ້ສາວຫຼາຍບໍ່? ໂອ້ຍ ພີ່ ຢ່າໄປ ເຊື່ອຫຼາຍ ຫຍອກກັນທຸກຄົນ. ຕາມີ ມີແຟນແລ້ວ ຊິຫຼາຍຢູ່ໃສຜູ້ສາວ. FC ຫຼາຍໆຄົນແຫຼະເຂົ້າໃຈຜິດ ບ່າວບຸນຕາວ່າສາວໂທກັບຜູ້ສາວຂ້ອຍ. ແມ່ນ. ໂອ້ຍ ອີຫຍັງນີ້? ພິກໄທ ພິກໄທ. ອໍ ບໍ່ໄດ້ໃສ່ໝາກພິກຫາວະ? ບໍ່. ບໍ່ແຊບເນາະ. ຕອນນີ້ອ້າຍຕຳໝາກພິກໄທບໍ່? ພິກໄທມັນເຜັດຄືກັນບໍ່? ຮະ? ເຜັດຄືກັນບໍ່? ອັນໃດກໍ ເຜັດ ເຜັດຄືກັນບໍ່? ກໍບໍ່ເຜັດ ບໍ່ເຜັດດອກ. ເມນູຫຍັງອັນນີ້ນະ? ເມນູໝູตุ๋ນຜັກກາດດອງ. ອໍ ໝູตุ๋ນຜັກກາດດອງ. ຜັກກາດດອງ ຜັກກາດເອົາມາແຕ່ໄທ ຈັ່ງຊີ້ເລີຍທຸກຄົນ. ຊີ້ນໝູໜ້າຈະແພງຢູ່ໄທເນາະ. ແພງບໍ່? ແພງ ບໍ່ແພງເນາະ. ມັນຫວານບໍ່? ບໍ່ຫວານບໍ່? ບໍ່ຫວານ. ແຖວນີ້ເຂົາເຈົ້າບໍ່ມັກຫວານປານໃດເດ້ ກິນ. ຫວານ ຊິໄດ້ໃສ່ນ້ຳ. ຂົ້ວກ່ອນ. ອໍ ຂົ້ວໃຫ້ມັນລະລາຍເນາະ. ຂົ້ວໃຫ້ລະລາຍ ແລ້ວກະໃສ່ຊີ້ນໝູ ແລ້ວກະຜັກກາດດອງ. ໜ້າຈະສົ້ມແຮງ ຄືຊິແມ່ນລາຍມືໜ້ອຍເນາະ. ນີ້ເນາະ ລາຍມືເຕີບເນາະ. ບໍ່ ເຂົາເຮັດໃໝ່ໆບໍ່? ເຮັດໃໝ່ ສົດໆເດ້ ຊື້ແລ້ວກະຂ້າມມາເລີຍ. ອໍ ໃສ່ໝາກພິກໄທ. ໂອ້ຍ ທຸກຄົນເອີຍ ຫາກະເຫັນອ້າຍເຮັດກິນແບບຊີ້. ປົກກະຕິນີ້ຜັກກາດດອງນີ້ເຮົາບໍ່ໄດ້ເຮັດກິນເດ້ ມີແຕ່ຄັນເຮັດແລ້ວ ແລ້ວກະເອົາໄປກິນເລີຍ ຖ້າວ່າມັນກິນໄດ້. ບໍ່ເຄີຍເຮັດກິນກັບຊີ້ນໝູຫຍັງນີ້. ພໍດີບໍ່? ໃສ່ຫຼາຍຢ່າງເນາະ ຈັກມີຫຍັງ ມີຫຍັງທຸກຄົນເລີຍ ບໍ່ຮູ້ຊ້ຳວ່າມັນເປັນອີ່ຫຍັງ ແປ້ງບໍ່ນະ? ເຄື່ອງພະໂລ້ ອໍ ເຄື່ອງພະໂລ້ ເຄື່ອງພະໂລ້ ເອົາ ມື້ນີ້ມາເບິ່ງອ້າຍເຮັດກິນຄືເກົ່າທຸກຄົນ ເພາະວ່າເຮົາບໍ່ເຄີຍກິນແບບອາຫານໃນເມືອງ ເຄີຍກິນແຕ່ອາຫານແບບບ້ານໆເຮົາ. ຄັນແບບຊີ້ກໍມີແຕ່ໃສ່ຜັກອີ່ຕູ່ ຜັກບົ່ວ ຜັກຫອມເປ ແລ້ວກໍໃສ່ຫົວຂ່າ ຫົວຂີງ ກິນເລີຍແຫຼະ. ສາວວຽນວ່າຊິຫວານໂພດ. ຫວານ ເດ້ ມັນມີອັນນີ້ນະ. ຫຼັງຈາກອ້າຍເພິ່ນເຮັດແລ້ວ ບັດນີ້ສາວວຽນກໍຊິຊີມເນາະ. ເອົາ ຊີມລອງເບິ່ງ ສາວວຽນເປັນຈັ່ງໃດ? ຊີມໄດ້ບໍ່ອ້າຍ? ສຸກເລີຍເນາະ. ຢ້ານວ່າຍັງບໍ່ທັນສຸກ. ເລຍບໍ່? ຢ້ານວ່າຊິເລຍ. ຄັ້ງແລກເລີຍເນາະ ຄັ້ງແລກທີ່ໄດ້ກິນ. ເອົາຊີ້ນແດ່ ກິນນຳ. ຄືບໍ່ໃຫ້ເຫັນເລີຍ. ເອົາ ເປັນຈັ່ງໃດບັດນີ້? ຊີມເບິ່ງ. ອະລ່ອຍ. ແຊບ ແຊບ. ເຄີຍກິນບໍ່? ໂອ້ ບໍ່ເຄີຍ. ສ່ວນຫຼາຍມີແຕ່ສາວວຽນກິນເລີຍເນາະ ຜັກອັນນັ້ນເນາະ ຜັກກາດເນາະ ບໍ່ເຄີຍເຮັດກິນ. ກິນຈ້ຳແຈ່ວ ກິນຈ້ຳແຈ່ວເລີຍ ຄັນເຮັດສົມ.